ກະເຂົ້າມາຕໍ່ໃນສ່ວນຂອງ Number ເນາະ ກໍຄືທີ່ເວົ້າວ່າ Bootstrap ໃນສ່ວນຂອງເມນູເນາະ ຂ້ອຍຕ້ອງການແບບມັກແຫຼະ ສ່ວນຂອງເມນູຕົວນີ້ນະ ຂ້ອຍ copy ເລີຍ copy ເອົາຮອດນີ້ເນາະ Control ຫຼືວ່າຄລິກຂວາ ຄັດລອກ ຫຼື Control C Control V ກໍໄດ້ເນາະ ແລ້ວໃຫ້ເຂົ້າມາໃນສ່ວນຂອງໜ້າໂຄດຂອງ HTML ໜ້າໂຄດຂອງແທັກ ແລ້ວກົດ Control V ເພື່ອວາງເລີຍ ແລ້ວກົດ Control S ເພື່ອເຊບ ແລະ ເບິ່ງຄວາມປ່ຽນແປງຂອງໜ້າເວັບ. ໃຫ້ເຮົາຂຽນຄຳວ່າ localhost ເນາະ ຕາມດ້ວຍພອດ 81 ກໍຄືໂຕພອດ 81 ນີ້ ຄືຂ້ອຍໄດ້ WAMP server ເນາະ ເພາະວ່າຂອງຂ້ອຍມັນບໍ່ທຳງານ WAMP server ຂອງຂ້ອຍມັນບໍ່ຂຽວ ເພາະວ່າພອດມັນຕ່ຳກັບພອດຂອງ MySQL ໃຫ້ເຮົາຂຽນເນາະ localhost ຕາມດ້ວຍພອດ ຖ້າຂອງເພື່ອນຄົນໃດທີ່ວ່າບໍ່ໄດ້ໃສ່ 81 ກະຂຽນເປັນ localhost ເລີຍ ຕາມດ້ວຍ slash ຂອງຊື່ໂຟນເດີ ແລ້ວກະຕາມດ້ວຍໄຟລ໌ທີ່ວ່າຕ້ອງການຣັນ. ໂອເຄເນາະ ກົດ Enter ເພື່ອເບິ່ງຜົນລັບ ມັນຈະສະແດງໃນໜ້າສ່ວນ ສະໄຕລ໌ຂອງເຂົາກໍງາມພໍສົມຄວນເນາະ ທີ່ເອົາເຂົ້າມາໃນໜ້າເວັບ ແລ້ວກະສະດວກສະບາຍໃນການໃຊ້ ເວົ້າງ່າຍໆ ແລ້ວກະບໍ່ຕ້ອງໄປຂຽນທີ່ວ່າແທັກຂອງ style.css ເຂົ້າໄປເພີ່ມຫຍັງຫຼາຍ ພຽງແຕ່ເຮົາເອີ້ນເຂົ້າມາໃຊ້ ແລ້ວກະປັບປຸງໃນສ່ວນຂອງພວກຕົວໜັງສື ຫຼືວ່າແທັກ search ອີ່ຫຍັງຕ່າງໆ ໃຫ້ເໝາະສົມກ່ຽວກັບຂອງເຮົາ. ແລະ ຫຼັງຈາກນັ້ນເນາະ ເຮົາຊິພາໄປແນະນຳກ່ຽວກັບໃນສ່ວນຂອງການໃສ່ຄລາສ ການໃສ່ຄລາສຂອງ Bootstrap ແທັກ div ແລ້ວກະຄລາສເນາະ ຄືຄລາສຕົວນີ້ຂ້ອຍຈະໃສ່ຄລາສ container ໃນຄລາສ container ຄວາມສາມາດຂອງ container ຄືຂ້ອຍຕ້ອງການຢາກແບ່ງໜ້າລະຫວ່າງ ກໍຄືໜ້າເວັບເນາະ ສ່ວນນີ້ເນາະ ຂ້ອຍຕ້ອງການເອົາແຕ່ເຄິ່ງກາງຂານີ້ ແລ້ວກະສ່ວນທາງຂ້າງກໍເອົາແຕ່ຂານີ້ ແບບໜ້າຫຍັບເຂົ້າມາເຄິ່ງກາງລະຫວ່າງກາງ. ເຮົາມາລອງເບິ່ງຜົນລັບມັນກ່ອນວ່າມັນເປັນແນວໃດ. ດຽວນີ້ເຮົາໄດ້ມາແລ້ວເນາະ ພຽງແຕ່ວ່າມັນຍັງບໍ່ສະແດງຜົນຫຍັງ. ເຮົາປະກາດຂຽນໂຄດຂຶ້ນມາແທັກ div ເນາະ class ແລ້ວໃສ່ໃນຂອງ Bootstrap ອີກເປັນ back info ເນາະ ກໍຄືເປັນສີຢາກອອກແບບທະເລທະເລໜ້ອຍໜຶ່ງ ແລະ ແທັກຕົວນີ້ຈະບໍ່ສະແດງເນາະ ຖ້າວ່າເຮົາບໍ່ຂຽນແບບສະໄຕລ໌ເຂົ້າໄປໃສ່ ແບບຖ້າວ່າ ລອງສົມມຸດວ່າມັນມີຕົວໜັງສືຊະໃດໆໜ້ອຍໜຶ່ງຢູ່ນີ້ເນາະ ແລ້ວຂ້ອຍກົດເຊບ ມັນຈະຂຶ້ນເປັນແທັກລະຫວ່າງຢູ່ທາງກາງ ເປັນບັນເນີຢູ່ທາງກາງເນາະ ແບບຂຽນຕົວໜັງສືຈັ່ງຊີ້ເນາະ ມັນຈະຂຶ້ນແນວນີ້ ແບບນີ້ເນາະ. ສົມມຸດວ່າຕົວນີ້ຂ້ອຍເອົາເປັນຕົວ background info ນີ້ ຂ້ອຍເອົາເປັນ background ພື້ນຫຼັງເລີຍເນາະ ແຕ່ຂ້ອຍເສີມແນວໜຶ່ງ ຄວາມໝາຍຄືຂ້ອຍວ່າຂ້ອຍຕ້ອງການ header ເນາະ ດຽວຂ້ອຍໃສ່ແທັກ div ໃໝ່ div class ຕົວນີ້ class header ເນາະ. ໂຕ class header ນີ້ມັນຈະບໍ່ມີໃນ Bootstrap ແຕ່ວ່າຂ້ອຍຕັ້ງຊື່ເອງເນາະ ຕົວນີ້ເນາະ class header ເນາະ ເພື່ອໃຫ້ເກັບໃນສ່ວນຂອງ header. ຫຼັງຈາກນັ້ນເນາະ ໃນສ່ວນຂອງ header ນີ້ ຂ້ອຍຄລິກ copy ສະໄຕລ໌ເພີ່ມ ໃນ Bootstrap ເຮົາຈະສາມາດຂຽນແທັກສະໄຕລ໌ເພີ່ມເຂົ້າມາໃນອີກໄດ້ເນາະ ຖ້າວ່າສະໄຕລ໌ທີ່ວ່າເຮົາໃຊ້ໃນ Bootstrap ແລ້ວເຮົາຕ້ອງການແບບ ຕາມດ້ວຍປິດເປີດອັນນີ້ເນາະ ແລ້ວຕາມດ້ວຍຄວາມກວ້າງ ຂ້ອຍເອົາ 100% ເຕັມ ເພາະວ່າບັນ header ຂອງຂ້ອຍເນາະ ແລະ ສ່ວນຂອງ height ເນາະ ຂ້ອຍກຳນົດເອົາປະມານ 270 ຊະ header 270 ພິກເຊລເນາະ. ແລະ ໃນສ່ວນນີ້ເນາະ ຂ້ອຍຈະໃຫ້ມັນຫຍັບອອກຈາກຂອບເບື້ອງ left ນີ້ເນາະ ປະມານ 20 ພິກເຊລ ແລ້ວກະ margin left right ເນາະ 20 ພິກເຊລ ແລ້ວກະໃນສ່ວນຂອງ ຕອນກະ 20 ພິກເຊລ ໂອເຄ ແລະ BR ເນາະ ເພື່ອໃຫ້ຂອບມັນອ່ານ ແລ້ວຂ້ອຍຄລິກ Ctrl S ເພື່ອເຊບເບິ່ງຜົນ ເຮົາຈະເຫັນວ່າມັນມີ ເຮົາຈະໃຫ້ເບິ່ງມີຄວາມແຕກຕ່າງຂຶ້ນອີກເນາະ ໂດຍທີ່ເຮົາໃສ່ແບັກກຣາວຂອງມັນໄປ. ໃນແບັກກຣາວເນາະ ໃນບົດນີ້ຂ້ອຍຈະເອົາແບັກກຣາວເປັນຂອງສີກ່ອນ. ຖ້າເພື່ອນຄົນໃດທີ່ວ່າມີຮູບກະແອັດຮູບເຂົ້າມາໃສ່. ດຽວຂ້ອຍໃສ່ຕົວນີ້ເປັນ ເຕັງທັບ ໃຫ້ມັນເຕັງທັບໃນສ່ວນຂອງຕົວນີ້ເລີຍ ແທັກ BR ແລ້ວກໍແທັກ BR ຕົວນີ້ເນາະ ຂ້ອຍກໍເອົາອອກກ່ອນ. ໂອເຄ ຫຼັງຈາກເຮົາໄດ້ໃນສ່ວນຂອງເຮດເດີໜ້າເຮດເດີແລ້ວ ເຮົາຈະມາເຂົ້າໃນສ່ວນຂອງ ສົມມຸດວ່າການແບ່ງໜ້າ ຂ້ອຍຕ້ອງການສອງສ່ວນນີ້ເນາະ ສ່ວນຂອງເລັບເບື້ອງນີ້ກັບສ່ວນຂອງເຊັນເຕີ ເພື່ອສະແດງສິນຄ້າໃນໜຶ່ງ ກໍແລ້ວແຕ່ເຮົາເນາະ. ຂ້ອຍເຂົ້າມາໃນສ່ວນຂອງຕົວນີ້ ພວກໂລ ເປັນໂລແບບໃຫ້ເຮົາໃຊ້ໃນການແບ່ງໜ້າຈໍໃຫ້ທີ່ວ່າແບບເໝາະສົມ. ນີ້ມັນຈະມີເປັນໂລ CMD SX ແບບປະມວນຜົນ ແບບສະແດງຜົນໃນສ່ວນຂອງສ່ວນຂະຫຍາຍນ້ອຍ ບໍ່ ສ່ວນຂະຫຍາຍໃຫຍ່ ແບບປະມານ ກັອບໂຄດຕົວນີ້ໄປ. ແລ້ວຂ້ອຍວາງນີ້ເລີຍເນາະ ຈະເຫັນວ່າ CMD 8 ແລ້ວຂ້ອຍຄລິກເຊບກ່ອນເນາະ ແລ້ວມາເບິ່ງຜົນລັບໃນການພຣີວິວເປັນຈັ່ງໃດ. ນີ້ເນາະ ຈະເຫັນວ່າຈະກວ້າງກວ່າ 4 ເນາະ ໝາຍຄວາມວ່າໃນນີ້ CMD 8 ຕົວນີ້ CMD 4 ສະແດງວ່າ CMD ຂອງຕົວນີ້ເຕັມແມ່ນ 12 ເນາະ ໃຫ້ຈື່ໄດ້ວ່າ 12. ສະນັ້ນເຮົາຕ້ອງແບ່ງ ເຮົາຢາກໄດ້ໃນສ່ວນຂອງ CMD 4 ມາຢູ່ພາກນີ້ ແລະ ສ່ວນຂອງ CMD 8 ນີ້ມາຢູ່ພາກນີ້ ໃຫ້ເຮົາປ່ຽນສະຫຼັບກັນໜ້ອຍໜຶ່ງ. ປ່ຽນ CMD 8 ລົງລຸ່ມ ກັອບປີ້ເນາະ ແລ້ວລົບໄປເລີຍ ແລ້ວມາປ່ຽນເປັນລົງລຸ່ມນີ້ ມັນກໍຈະສະຫຼັບໃຫ້ເຮົານີ້ເນາະ. ໂອເຄເນາະ ໃນສ່ວນນີ້ຂ້ອຍກຣາວເນາະ ຂ້ອຍຂໍເອົາເຂົ້າໄປໃນສ່ວນຂອງແບັກກຣາວຄືນ. ນີ້ເນາະ ສ່ວນຂອງແບັກກຣາວແທັກຕົວນີ້ ຕົວນີ້ເປັນເຮດເດີ ແລ້ວຕົວນີ້ເປັນສ່ວນຂອງແບ່ງໜ້າຈໍເນາະ. Ctrl C ແລ້ວໃນສ່ວນຂອງແທັກ 4 ນີ້ ຂ້ອຍຕ້ອງການໃຫ້ສະແດງເປັນລິດຂອງເມນູທີ່ວ່າລົງຢູ່ລຸ່ມນີ້ ກໍເຂົ້າມາໃນສ່ວນຂອງ Bootstrap ແລ້ວໄປເບິ່ງໃນສ່ວນຂອງລິດເມນູ ລິດເມນູມັນຈະຢູ່ໃນສ່ວນຂອງຄອມໂພເນັ້ນເນາະ. ການເປັນລິດຕົວນີ້ເລີຍ ຂ້ອຍກັອບປີ້ ມັນກໍມີຫຼາຍແບບໃຫ້ເຮົາເລືອກເນາະ ເຮົາລອງເລືອກເບິ່ງ ແລ້ວເຊບເນາະ ມາເບິ່ງຜົນ ພຣີວິວ ປັບ ຈະເຫັນວ່າເປັນລິດເມນູເນາະ ຢູ່ນີ້ເນາະ. ໂອເຄ ໂຕໜ້າເຮົາມາຈະມາກ່ຽວກັບໃນສ່ວນຂອງການແກ້ໄຂ ແລະກະການເພີ່ມຮູບ ຫຼືວ່າ